ນິຫະເຣ ເທວະທາເນນະ ທິນນັງ ໂຫຕິ ສຸນິບພຸຕັງ ທິນນັງ ສຸຂະພະລັງ ໂຫຕິ ນາທິນນັງ ໂຫຕິ ຕັງ ຕະຖາ. ເພິ່ງນຳສົມບັດອອກດ້ວຍການໃຫ້, ວັດຖຸທີ່ໃຫ້ແລ້ວຍ່ອມເປັນອັນນຳອອກດີແລ້ວ, ວັດຖຸທີ່ໃຫ້ແລ້ວຍ່ອມມີຜົນເປັນສຸກ. ສ່ວນວັດຖຸທີ່ຍັງບໍ່ໄດ້ໃຫ້ກໍບໍ່ເປັນຢ່າງນັ້ນ. ຄົນເຮົາທັງຫຼາຍເກີດມາບົນໂລກໃບນີ້ ຍ່ອມຕ້ອງດີ້ນລົນເພື່ອຄວາມຢູ່ລອດ, ຕ້ອງສະແຫວງຫາຊັບສິນມາຈັບຈ່າຍໃຊ້ສອຍໃນຊີວິດປະຈຳວັນ ເພື່ອໃຫ້ຕົນເອງສາມາດດຳລົງຢູ່ໄດ້. ຜູ້ມີຊັບຫຼາຍຍ່ອມມີຄວາມສຸກສະດວກສະບາຍ, ຈັບຈ່າຍໃຊ້ສອຍຄ່ອງຕົວ, ບໍ່ລຳບາກໃນເລື່ອງການໃຊ້ຊີວິດ. ຜູ້ມີຊັບໜ້ອຍຍ່ອມມີຄວາມເປັນຢູ່ທີ່ລຳບາກ, ຈັບຈ່າຍໃຊ້ສອຍບໍ່ສະດວກ, ໄດ້ຮັບຄວາມທຸກຈາກການບໍ່ມີຊັບ. ດັ່ງນັ້ນ, ຊັບສິນເງິນທອງ ແມ່ນຈະເປັນຂອງນອກກາຍ, ແຕ່ກໍເປັນສິ່ງທີ່ຈຳເປັນ ແລະ ຈະຂາດເສຍບໍ່ໄດ້. ຢ່າງໃດກໍຕາມ, ເມື່ອມີຊັບມາກ ກໍບໍ່ຄວນຍຶດຕິດ ຫຼື ຍຶດໝັ້ນຖືໝັ້ນໃນຊັບນັ້ນ. ບໍ່ຄວນຫວງແຫນຈົນເກີນເຫດ, ບໍ່ຄວນຕະໜີ່ຂີ້ໜຽວ. ຜູ້ມີຊັບມາກ ເພິ່ງຍິນດີໃນການເສຍສະຫຼະໃຫ້ປັນສິ່ງຂອງແກ່ຜູ້ອື່ນທີ່ມີໜ້ອຍ ຫຼື ບໍ່ມີເລີຍ, ຊ່ອຍເຫຼືອຜູ້ຕົກທຸກໄດ້ຍາກ, ທຳບຸນບຳເພັນທານບາລະມີ. ການທຳເຊັ່ນນີ້ເປັນການກຳຈັດຄວາມຕະໜີ່ ແລະ ໃຊ້ຊັບສິນໃຫ້ເກີດປະໂຫຍດ. ເມື່ອມີຊັບມາກຈົນພຽງພໍຕໍ່ການດຳລົງຊີວິດ ແລະ ເຫຼືອກິນເຫຼືອໃຊ້, ບຸກຄົນຜູ້ເປັນບັນດິດຍ່ອມຖືເອົາປະໂຫຍດຈາກຊັບເຫຼົ່ານັ້ນດ້ວຍການສະຫຼະໃຫ້ປັນ. ເປັນການສ້າງບຸນສ້າງກຸສົນ, ສ້າງປະໂຫຍດທັງແກ່ຕົນເອງ ແລະ ຜູ້ອື່ນ. ຊັບສິນທີ່ຖືກນຳອອກດ້ວຍການສະຫຼະໃຫ້ປັນນັ້ນ ຍ່ອມກໍ່ໃຫ້ເກີດປະໂຫຍດ ຄືເປັນບຸນຂອງຜູ້ໃຫ້, ເປັນຄຸນປະໂຫຍດແກ່ຜູ້ທີ່ໄດ້ຮັບ. ຜູ້ມີທີ່ຊັບສິນເງິນຄຳຫຼາຍ, ນອກຈາກສ່ວນທີ່ຕົນຕ້ອງໃຊ້ສອຍແລ້ວ, ຊັບສິນສ່ວນທີ່ເກັບໄວ້ເສີຍໆ ຍ່ອມບໍ່ກໍ່ໃຫ້ເກີດປະໂຫຍດຢ່າງເຕັມທີ່, ເພາະຊັບທັງປວງທີ່ມີຢູ່ ເມື່ອເຖິງຄາວທີ່ບຸກຄົນຕ້ອງຕາຍໄປຈາກໂລກນີ້, ຍ່ອມບໍ່ສາມາດນຳຕິດຕົວໄປໄດ້ເລີຍ, ຕ້ອງຖິ້ມໄວ້ໃນໂລກ, ບໍ່ເກີດປະໂຫຍດແກ່ຕົນເອງ. ດັ່ງນັ້ນ, ເມື່ອຍັງມີໂອກາດ ເຮັດຊັບສິນເຫຼົ່ານັ້ນໃຫ້ເກີດປະໂຫຍດ, ກໍເພິ່ງຖືເອົາປະໂຫຍດຈາກຊັບສິນເຫຼົ່ານັ້ນຢ່າງສະຫຼາດ. ຢ່າງໃດກໍຕາມ, ການສະຫຼະໃຫ້ປັນນັ້ນຕ້ອງປະກອບດ້ວຍປັນຍາ, ບໍ່ແມ່ນວ່າມີເທົ່າໃດຈະຕ້ອງສະຫຼະໃຫ້ປັນແກ່ບຸກຄົນອື່ນເສຍທັງໝົດ, ແຕ່ຕ້ອງມີການບໍລິຫານຈັດການທີ່ດີ. ຕ້ອງຮູ້ຈັກແບ່ງກິນ, ແບ່ງເກັບ, ແບ່ງໃຊ້ ແລະ ແບ່ງໃຫ້. ຢ່າໃຫ້ຈົນຕົນເອງຕ້ອງເດືອດຮ້ອນ.